ຕໍ່ໄປມາເບິ່ງ ສົມມຸດເຮົາມີຄ່າພິກັດ ແລ້ວເຮົາຢາກຄົ້ນຫາວ່າຈຸດດັ່ງກ່າວມັນຢູ່ໃສ ເຊັ່ນ ຈຸດພິກັດລະເບີດ ຫຼືວ່າຈຸດລ້ຽວຂອງສະໜາມ ຄືພວກເຮົາສາມາດເຂົ້າໄປມາກ ແລ້ວຫຼັງຈາກນັ້ນໃຫ້ເລື່ອນເຂົ້າມາຄ່າພິກັດນີ້ ລູກລະເບີດນີ້ ແລ້ວໃຫ້ກົດເອັນເຕີ. ຫຼັງຈາກນັ້ນໃຫ້ເອົາລູກລະເບີດ ຈຸດພິກັດທີ່ເຮົາມີ ຕີເຂົ້ານີ້ ປ່ຽນຕົວເລກພວກນີ້. ສົມມຸດຂ້ອຍຊິປ່ຽນເລກ 8 ຕົວນີ້ໃຫ້ເປັນເລກ 7 ຂ້ອຍກໍສາມາດເລືອກລູກສອນມາຕົວນີ້ ແລ້ວກໍກົດເອັນເຕີ. ມັນກໍຈະຍ້າຍໄປເລື້ອຍໆ ຈົນໄປຮອດແປດສຸດທ້າຍ. ທີນີ້ຂ້ອຍຢາກປ່ຽນບ່ອນນີ້ເປັນເລກ 7 ຂ້ອຍກໍເລື່ອນຂຶ້ນມາຫາເລກ 7 ແລ້ວກໍກົດເອັນເຕີ. ທີນີ້ຂ້ອຍກໍປ່ຽນ ສົມມຸດວ່າອັນນີ້ແມ່ນຈຸດພິກັດທັງໝົດທີ່ຂ້ອຍມີ ທີ່ຂ້ອຍຕີເຂົ້າລຽບຮ້ອຍໝົດແລ້ວ. ເລື່ອນລົງມາ ດັນ ດັນໝາຍເຖິງສຳເລັດ ກົດເອັນເຕີ ແລ້ວກໍໄປຕັ້ງຊື່ເພື່ອອັນຄວາມງ່າຍໃນການຈື່. ອັນນີ້ຈະໃສ່ຊື່ວ່າ 1 1 1 ສາມໂຕ ແລ້ວກະດັນ ສຳເລັດ ກົດເອັນເຕີ ແລ້ວເລືອກໄອຄອນ ເລືອກທຸງຕົວນີ້ ເລືອກທຸງຕົວທຳອິດນີ້ ກົດເອັນເຕີ. ຫຼັງຈາກນັ້ນຄັກມາແລ້ວ ຖືກມາແລ້ວ ເລືອກມາດັນຕົວສຸດທ້າຍເບີ 1 ກົດເອັນເຕີ. ຫຼັງຈາກນັ້ນ ເຮົາຊິໄປຫາໄດ້ແນວໃດ ຈຸດທີ່ເຮົາເຊບໄວ້ ສາມາດກົດເມນູສອງບາດ ເຂົ້າມາຫາເວພອຍ ມາຫາເວພອຍຕົວນີ້ ແລ້ວກໍເລືອກເອັນເຕີ. ເມື່ອກີ້ທີ່ເຮົາໃສ່ຊື່ແມ່ນ 1 1 1 1 ສາມໂຕ ຕົວນີ້. ຫຼັງຈາກໄດ້ແລ້ວ ໃຫ້ກົດເຂົ້າເອັນເຕີ ແລ້ວກໍກົດເຂົ້າໂກອີກບ່ອນໜຶ່ງ ໂກ. ມັນວ່າເຮົາຮອດແລ້ວບ່ອນນີ້ ເພາະເຮົາປ່ຽນແຕ່ຄ່າພິກັດໜ້ອຍດຽວ. ລອງກົດເອັນເຕີເບິ່ງ. ຫຼັງຈາກນັ້ນລອງໄປຫາເບິ່ງວ່າມັນຢູ່ບ່ອນໃດ. ຄືດຽວນີ້ເຮົາບໍ່ສາມາດໄປໄດ້ວ່າມັນຢູ່ຈຸດໃດ. ເຮົາຕ້ອງເຂົ້າມາເພຈ ແລ້ວໄປຫາຄອມພາສ ຄືຕົວນີ້ ຄືເຂັມທິດ. ບາດນີ້ມັນກໍຈະບອກວ່າ ຄ່າຜິດດ່ຽງຂອງຈີພີເອັສຂອງເຮົາດຽວນີ້ນີ້ ມັນຢູ່ໃນ 5 ແມັດ ແລ້ວແຕ່ຈຸດເຮົາໄປຫາຈຸດທີ່ເຮົາຕ້ອງການໄປຫານີ້ ມັນຢູ່ 6 ແມັດ ແມ່ນ 6 ແມັດ ແລ້ວສັນຍານຈີພີເອັສດີ ແລ້ວມຸມຈຸດນີ້ໄປຫາຈຸດທີ່ເຮົາໄປຫານີ້ ແມ່ນມຸມ 335 ອົງສາ ຄືຢູ່ທາງນີ້ ຈີ້ຕາມຈີພີເອັສນີ້. ເຮົາກໍຕ້ອງໄປຕາມ ສົມມຸດໝູນມາທາງນີ້ ເຂັມທິດກໍຈະໝູນນຳ ເຮົາກໍສາມາດຍ່າງໄປນຳ. ຖ້າເຮົາຍ່າງເຂົ້າໄປ ເລກຕົວນີ້ນັບລົງມາ ສະແດງວ່າເຮົາໄປຖືກທາງ. ຄັນຍ່າງເຂົ້າໄປແລ້ວເລກຕົວນີ້ເພີ່ມຂຶ້ນ ສະແດງວ່າເຮົາຍ່າງບໍ່ຖືກທາງ. ຍ່າງເຂົ້າໄປຫາຈຸດດັ່ງກ່າວຈົນກວ່າຈຸດນີ້ລົງມາຮອດສູນ ລົງຮອດສູນ ສະແດງວ່າເຮົາຮອດແລ້ວ ຈຸດດັ່ງກ່າວ. ນີ້ຄືວິທີຄົ້ນຫາ. ແລ້ວມາເບິ່ງວິທີຄົ້ນຫາຈຸດອີກບາດໜຶ່ງ ຄືເວລາເຮົາມາກແລ້ວໄປຄົ້ນຫາຢູ່ໃສ. ກໍລະນີເຮົາມີຂໍ້ມູນຫຼາຍໆ ເຮົາບໍ່ຈື່ວ່າຊື່ແນວໃດທີ່ເຮົາບັນທຶກໄວ້ ແຕ່ເຮົາຈື່ວັນທີໃດທີ່ເຮົາອັນບັນທຶກ ພວກເຮົາສາມາດເລືອກເພຈຕົວນີ້ ແລ້ວກໍມາເລືອກຄາເລັນເດີ ຄາເລັນເດີ ຕົວນີ້ ຄາເລັນເດີມັນປະຕິທິນ ຄືໃນທີ່ນີ້ກໍຈະມີວັນທີຕ່າງໆເນາະ. ສົມມຸດວ່າດຽວນີ້ນີ້ຂ້ອຍຢູ່ວັນທີ 15 ນີ້ ມັນກໍອະທິບາຍນີ້ວ່າ 15 ນີ້ຂ້ອຍໄດ້ມາກຢູ່ 12 ຈຸດ. ຄັນຂ້ອຍຢາກເບິ່ງວ່າມັນມີຈຸດໃດແດ່ ສົມມຸດວ່າຢູ່ວັນທີ 14 ຊະ ເຫັນບໍ່ 14 ບໍ່ມີຫຍັງ ມັນກໍວ່າ no record ແຕ່ວ່າ 14 ນີ້ຂ້ອຍບໍ່ໄດ້ມາກຫຍັງ. 15 ນີ້ມີ 12 ຈຸດ ຂ້ອຍຢາກເບິ່ງວ່າ 12 ຈຸດນີ້ມີຈຸດຫຍັງແດ່ ຂ້ອຍສາມາດກົດເອັນເຕີເຂົ້າໄປ. ນີ້ຄືບັນດາ 12 ຈຸດທີ່ຂ້ອຍມາກໃນວັນທີມື້ນີ້. ຄັນວ່າເຮົາເຂົ້າໄປເບິ່ງຢູ່ໃນເອັນເຕີສອງບາດ ຢູ່ໃນເມນູນີ້ ເຂົ້າມາເວພອຍຕົວນີ້ ມັນຈະເຫັນຈຸດທັງໝົດ ຊຶ່ງມັນຫຼາຍ ມັນຍາກໃນການຄົ້ນຫາ. ໂອເຄ ຂໍຈົບເທົ່ານີ້.